ສະບາຍດີນ້ອງທອງແດງ. ໂດຍ ເປັນຈັ່ງໃດບັດນີ້? ຍິ້ມໄດ້ແລ້ວ. ບໍ່ທຸກບໍ່ໂສກ ບໍ່ມີໂລກບໍ່ມີໄພ ຢູ່ຜູ້ດຽວໄດ້ແລ້ວ ໃຊ້ຊີວິດປົກກະຕິ. ໄປຖາມເອື້ອຍພອນເພິ່ນກໍ ຫ້ວຍ ຄໍຂາດບາດຕາຍໄປແລ້ວ ຟັງສຽງເພິ່ນເລົ່າ. ຄັນນ້ອງແດງກໍບໍ່ຕ້ອງເປັນຫ່ວງດອກ FC ເພິ່ນວ່າຈັ່ງໃດກໍເປັນເຄື່ອງເຈົ້າເບິດແຫຼະ ໃນພື້ນແຜ່ນດິນໂຕນີ້ ໝ່ອງເຈົ້າຢູ່ເຈົ້າຢຽບ ເຈົ້າມີສິດຫຼາຍກວ່າ ເຈົ້າບໍ່ຕ້ອງເປັນຫ່ວງ. ຜູ້ຊ່ອຍເດ້ນີ້ເວົ້າ ຜູ້ຊ່ອຍເຈົ້ານະ ຜູ້ຊື້ດິນຊື້ດອນເຮັດເຮືອນເຮັດຊານ ໃຫ້ຢູ່ ລາວຍັງບໍ່ໃຫ້ຢູ່ຢູ່ ປະລາວບໍ່ໃຫ້ຢູ່ ຊິສົ່ງຄືນ ຊິເອົາເງິນສົ່ງເພິ່ນຄືນ. ຖ້າເພິ່ນບໍ່ຮັບເດ້ຊັ້ນ ແນ່ ຖ້າເພິ່ນບໍ່ຮັບ ມັນຊິສົ່ງງ່າຍຢູ່ບໍ່ແດງ? ຖ້າຜູ້ຫຼັກຜູ້ໃຫຍ່ເຂົາເວົ້າກັນ ມັນບໍ່ໄດ້ສົ່ງງ່າຍເດ້. ຄືເຮົາໄປຊື້ເຄື່ອງນີ້ ເຮົາໄປຊື້ ແຕ່ຄວາມປາກມັນເວົ້າ ໂອ້ຍ ປາກ ເວົ້າແຕ່ປາກດອກ ແຕ່ວ່າມັນ ການຊື້ການຂາຍນີ້ ມັນຊິສົ່ງກັນງ່າຍໆແບບນັ້ນ. ຄັນເຈົ້າຊິສົ່ງເງິນຄືນ ເຈົ້າກໍຕ້ອງສົ່ງທັງຄ່າເຮືອນຄ່າຊານ ຄ່າຫ້ອງນອກຫ້ອງນ້ຳ ຄ່າເຮືອນຄົວ. ໂອ້ຍ ອັນນັ້ນເວົ້າຄືເດັກນ້ອຍ ອັນນັ້ນເວົ້າຄືຄົນບໍ່ມີສະຕິປັນຍາ. ເຖົ້າຍັງຊິຕາຍແລ້ວກໍຍັງເວົ້າຄືຄົນ ເອີ້ນວ່າຈັ່ງໃດແຫຼະ ໃຫຍ່ຍ້ອນເກີດດົນ ກິນຫຍັງເກາະ ເຖົ້າຍ້ອນກິນເຂົ້າ. ໂອເຄ ນ້ອງຄຳເຕັມກໍມາໃຫ້ກຳລັງໃຈແມ່ເດີ ຢູ່ນຳແມ່ເດີ. ໂອເຄ ໂອເຄບໍ່? ຢ່າໃຫ້ໃສ່ຝືດໃສ່ກັນຕິ. ອັນເດ້ຫຼິ້ນ ມື້ໜ້າມື້ໃນຫັດປ້າລຸງເພິ່ນເຫັນ ຊື້ລົດໃຫ້ເລີຍບາດນີ້. ເອົາບໍ່ລົດດູດ? ເອົາບໍ່ລົດ ອັນ ລົດ 10 ລໍ້ນ້ອຍໆນັ້ນ ໃສ່ດິນແກ່ວູນໆ ເອົາບໍ່? ບໍ່ແມ່ນ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເດີ. ຕອນເຊົ້າຂອງວັນທີ 2 ເດືອນ 4 ເມສາ ມື້ນີ້ກໍມາອັບເດດຊີວິດນ້ອງແດງອີກຄັ້ງ. ເພາະວ່າບ່າວນົງໄດ້ຜ່ານມາເສັ້ນນີ້ ກໍເລີຍຊິໄປປູ້ນທາງພຸ້ນແຫຼະພີ່ນ້ອງ. ຈັ່ງໃດກໍມາເບິ່ງຊີວິດຂອງນ້ອງແດງເພິ່ນເນາະ. ຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ ພໍ່ແມ່ປ້າລຸງ. ພໍດີບ່າວນົງກະທາງຜ່ານນັ້ນແຫຼະ ມາວຽກທາງນີ້ ກໍເລີຍມາຢ້ຽມຢາມຖາມຂ່າວ ເປັນຈັ່ງໃດ ຊີວິດເພິ່ນກະໃຊ້ຊີວິດປົກກະຕິແຫຼະພໍ່ແມ່ພີ່ນ້ອງ. ນີ້ແຫຼະ ຫຼາຍຄົນກໍຄອມເມັນວ່າ ໂອ້ຍ ຜິດຂໍ້ຕໍ່ຖຽງກັນຊ່ຳນີ້ເປັນເລື່ອງປົກກະຕິ ຜົວເມຍກັນ ໃຜກໍເຄີຍຜິດຖຽງກັນ ພໍ່ແມ່ພີ່ນ້ອງ ດົນໆໄປກໍປັບຄວາມເຂົ້າໃຈກັນ. ມັນກໍຫຼາຍ ເອີ້ນວ່າມັນທຳມະດາ ເພື່ອຊິປັບຄວາມເຂົ້າໃຈກັນກໍຫຼາຍທີຫຼາຍຄາວ ພໍ່ແມ່ພີ່ນ້ອງເນາະ. ພຸ້ນແຫຼະ ບາງຄົນກໍເປັນຫ່ວງໝູ ໝູນ້ອງແດງນອນອືດໆພີ້ ບໍ່ຕ້ອງເປັນຫ່ວງດອກພີ່ນ້ອງ. ໝູເພິ່ນຮອຍເກົ່າທີ່ເຄີຍນອນ ກໍນອນຢູ່ຫັ້ນບັດນີ້ ພິງຫຼົບແດດ ພີ່ນ້ອງ ຫຼົບແດດນະ. ເຮີ້ຍ ບ່າວແຕງໄປໃສນໍ ຄືບໍ່ມາຫາລູກຫາເມຍນີ້? ຫາຈັກກະຈັ່ນບໍ່ຈັກ ປົກກະຕິຍາມນີ້ ຫາຈັກກະຈັ່ນແຫຼະຍາມນີ້ ພີ່ນ້ອງ ຈັກກະຈັ່ນກຳລັງອອກ. ຜູ້ ມະເຂືອເພິ່ນ ພີ່ນ້ອງ ບໍ່ເປັນຕາສະອອນຈັ່ງໃດ ມະເຂືອເພິ່ນ ໝາກເຜັດ ຂຽວຊະອຸ່ມຢູ່ ໃສ່ຂີ້ຝຸ່ນຂີ້ງົວ. ໂອ້ ມະເຂືອກຳລັງດົກ ແມ່ພີ່ນ້ອງເອີຍ. ໝາກອັນນີ້ຊັ້ນ ໝາກເຜັດ ໝາກພິກສີຟ້າ ນີ້ໝາກພິກສີຟ້າ ແມ່ພີ່ນ້ອງ. ໃບມັນ ໝາກມັນຊີ້ຢູ່ເທິງຟ້າເດ້. ຄຳເຕັມ ດີແລ້ວ ໄຂ່ດີແລ້ວ ຄຳເຕັມ. FC ເປັນຫ່ວງຄຳເຕັມ ດີໄຂ້ແລ້ວເດີນີ້ ຄືຊິກິນຢາແຫຼະ ຄັນບໍ່ ເນາະ ລອຍເນາະ. ກິນຢາບໍ່? ກິນແລ້ວກໍເລີຍດີເລີຍ. ຫຼິ້ນຂາຍເຄື່ອງຜູ້ດຽວບາດນີ້. ເພິ່ນຫຼິ້ນຂາຍເຄື່ອງຜູ້ດຽວ ບໍ່ມີລົດຍູ້ນ້ອຍໆເນາະ. ມັກເນາະລົດຍູ້ ມັກບໍ່? ເອົາລົດຈົກ ລົດ 10 ລໍ້ມາຍູ້ຫຼິ້ນ ຫຼິ້ນຄືຜູ້ຊາຍເລີຍແຫຼະ. ຜູ້ຊາຍກໍຫຼິ້ນໄດ້ ຜູ້ຍິງກໍຫຼິ້ນໄດ້ ລົດຍູ້. ຂົນຫີນນີ້ເດ້ນີ້ ຂົນຫີນ ຂົນນີ້ ຍູ້ຫຼິ້ນ ອືນໆ. ສະໄໝຂ້ອຍບໍ່ໄດ້ຫຼິ້ນເດ້ ຄຳເຕັມເວີຍ. ຂ້ອຍຍັງເສຍດາຍຢູ່ ຟ້າວເຖົ້າໄວໂພດ. ອ່ະ ໄປພີ່ນ້ອງ. ຫາເກັບໃບໄມ້ມາຫຼິ້ນພຸ້ນລະ. ໃສ່ສອງຊັ້ນເລີຍ ດີແລ້ວ ກັນທາງໃນມັນເປື້ອນເນາະ ທາງໃນມັນຈຶ່ງບໍ່ເປື້ອນໄວ. ຄືນນີ້ພໍ່ມານອນນຳບໍ່ ຄຳເຕັມ? ຮະ? ບໍ່. ບໍ່ວ່າຕິ. ໃສ່ສອງຊັ້ນໂລດ ກັນສົ້ງເປື້ອນ. ເດີພີ່ນ້ອງ ໝາເອື້ອຍອັນນັ້ນວານນີ້ກໍແລ່ນກັບມາຄືນ ວ່າຢູ່ພີ້ມ່ວນ. ເອົາ ໄປພີ່ນ້ອງ ເຂົ້າໄປທັກທາຍນ້ອງຄຳຕາ. ສະບາຍດີນ້ອງແດງ. ໂດຍ ເປັນຈັ່ງໃດບາດນີ້? ຍິ້ມໄດ້ແລ້ວ. ບໍ່ທຸກບໍ່ໂສກ ບໍ່ມີໂລກບໍ່ມີໄພ ຢູ່ຜູ້ດຽວໄດ້ແລ້ວ. ອ້າຍແຕງມາບໍ່ຄືນນີ້ ນ້ອງແຕງ? ມາ. ນັ້ນ ເຫັນບໍ່? ເພິ່ນຫຍອກກັນ. ບໍ່ໄດ້ຫຍອກ. ແຕ່ວ່າກໍບໍ່ໄດ້ເວົ້າກັນເນາະ. ມື້ຄືນນີ້ຊິນອນ ຊິເຂົ້ານອນ ເພິ່ນມາໃຫ້ເຂົ້າ. ເພິ່ນດຶງປະຕູ. ດົນໆໄປກໍຄ່ອຍປັບຄວາມເຂົ້າໃຈກັນ ກໍຄ່ອຍເວົ້າຄ່ອຍຈາ. ບໍ່ເຮັດອີກໄດ໋ບາດນີ້ ຄັນເຮັດບາດນີ້ເທື່ອສຸດທ້າຍ ກໍຫຼິ້ນໝາກຄູ່ລາວແດ່ຫັ້ນແຫຼະ. ເພາະວ່າບາງຄົນມັນກໍຜິດພາດກັນທຳມະດາແຫຼະ ຜົວເມຍກັນຄືກັບຟັນກັບລີ້ນ ລີ້ນກັບຟັນ ແຂ້ວກັບລີ້ນນີ້ແຫຼະ ຄົບກະທັງກັນແດ່ບາງເທື່ອ. ເພິ່ນກໍກິນເຂົ້າກິນນ້ຳຢູ່ຕິ? ຫາກໍກິນມາສາມ. ແລ້ວລາວກໍໄປເລີຍ? ໄປຊະ. ບໍ່ເຫັນນີ້ ຢາກເຫັນໜ້າເດ ຂ້ອຍຊິມາຈົນລາວເຫັນໜ້າລາວພຸ້ນແຫຼະ. ຂ້ອຍຊິຖາມຄວາມຮູ້ສຶກຂອງລາວມື້ນັ້ນ. ກິນເຂົ້າກິນນ້ຳເລີຍນີ້? ຍັງບໍ່ໄດ້ກິນ. ຫາຢູ່ ໄປຫາຫຍັງກະປູບໍ່ເຊົ້ານີ້? ໄດ້ຢູ່ບໍ່? ໄປຫາໜໍ່ໄມ້. ຫາໜໍ່ໄມ້ບໍ່ໄດ້ຊ້ຳ. ຄຳເຕັມໄດ້ກິນແລ້ວບໍ່ເຂົ້າ? ກິນມາມ່າແລ້ວແຫຼະ. ບໍ່ຢາກ ເນາະ. ແບບຄົນບໍ່ເຄີຍກິນມາມ່ານີ້ ອາຫານອັນນີ້ບາງເທື່ອກໍເຂົາກໍບໍ່ຢາກກິນໄດ໋ ພໍ່ແມ່ພີ່ນ້ອງ ເພາະວ່າຕາມທີ່ບ່າວນົງນີ້ ຄັນບໍ່ຈຳເປັນອີ່ຫຼີ ຄັນໄດ້ກິນມາມ່າ ຄັນບໍ່ຈຳເປັນນີ້ບໍ່ຄ່ອຍປານໃດ. ແຕ່ວ່າເຂດນອກເຂົາບໍ່ຄ່ອຍໄດ້ກິນມາມ່າກັນດອກ ສ່ວນຫຼາຍກໍຊີ້ນແຫ້ງ ຊີ້ນແຫ້ງມື້ນັ້ນເດ້ຊັ້ນ. ນີ້ແຫຼະ ໄປຢູ່ບ້ານນີ້ ຍ່ອງມັນໂລດແລ້ວ ຈີ່ກິນພໍໄດ້ອຸ່ນທ້ອງ ຕອນທ່ຽງຈັ່ງຫາໃໝ່ ໄດ້ເວລາຫຼາຍຢູ່ຕອນທ່ຽງ. ແຕ່ວ່າຕອນທ່ຽງຄຳເຕັມ ຄຳຕາພັດຕື່ນເນາະ ໄປໃສກໍບໍ່ໄດ້ແລ້ວບາດ. ເພິ່ນຫຍອກກັນຊື່ໆ ພໍ່ແມ່ພີ່ນ້ອງເອີຍ. ບໍ່ຕ້ອງເປັນຫ່ວງດອກ ອາດຈະຫຍອກເທື່ອນີ້ແຮງກວ່າໝູ່ກໍບໍ່ຮູ້ ເທື່ອໜ້າອາດຈະ ເພິ່ນກໍອາດຈະບໍ່ມີດອກ. ຜິດຂໍ້ຕໍ່ຖຽງກັນ. ຊີວິດຜົວເມຍກໍເປັນຈັ່ງຊີ້ແຫຼະ ດີແລ້ວ ດີແລ້ວ. ສະບາຍອົກສະບາຍໃຈເດ້ບາດນີ້ FC ເຫັນແລ້ວສະບາຍອົກສະບາຍໃຈໄດ້ເລີຍ. ນ້ອງແດງບໍ່ເປັນຫຍັງແລ້ວ ປອດໄພ ຫາຍຫ່ວງ. ຄຳເຕັມກໍມາຢູ່ນຳແມ່ແຫຼະ ນີ້ແຫຼະ ມາຢູ່ນຳແມ່ແຫຼະເດີ. ຫຼິ້ນຜູ້ດຽວ. ຈະໄປເອົາມື້ເຊົ້ານີ້ ຈະໄປນຳຮອດເຮືອນພຸ້ນ. ຢູ່ນຳແມ່ນັ້ນແຫຼະ ຄຳເຕັມເອີຍ. ເຈົ້າຊິປະແມ່ຈັ່ງໃດ? ຜູ້ໃຫ້ເກີດ ຜູ້ໃຫ້ກຳເນີດ ພໍ່ກັບແມ່ ຢ່າປະເພິ່ນ. ຊິດີຊິຊົ່ວກໍພໍ່ເຮົານີ້ແຫຼະ. ຊິດີຊິຊົ່ວກໍຜົວເຮົາວ່າຊັ້ນ. ເນາະ ໄປພີ່ນ້ອງ ຫາຍຫ່ວງແລ້ວເດີບາດ. ມາເບິ່ງຄຳເຕັມນີ້ແຫຼະ. ມື້ໜ້າມື້ໃນກໍຄືວ່າແຫຼະ ຖ້າເພິ່ນໃຊ້ຊີວິດປົກກະຕິແລ້ວ ເຮົາກໍຊິສະບາຍອົກສະບາຍໃຈ. ຄັນໄປຖາມສາວພອນກໍ ຫ້ວຍ ອີກແບບໜຶ່ງ ແຕ່ວ່າຖາມນ້ອງແດງນີ້ ປົກກະຕິເນາະ. ປົກກະຕິ ໃຊ້ຊີວິດປົກກະຕິ. ໄປຖາມເອື້ອຍພອນເພິ່ນກໍ ຫ້ວຍ ຄໍຂາດບາດຕາຍໄປແລ້ວ ຟັງສຽງເພິ່ນເວົ້າ. ຂະໜາດອ້າຍລາວເພິ່ນມາສົ່ງ ເພິ່ນກໍຍັງຮ້າຍອ້າຍລາວຢູ່. ຄັນນ້ອງແດງຕາຍກໍເຈົ້າຮັບຜິດຊອບເດີ ເພິ່ນວ່າ. ລາວຮ້າຍອ້າຍລາວ. ເອົ້າ ຊິໄປຮ້າຍເພິ່ນເຮັດຫຍັງ? ເພິ່ນກໍເສຍດາຍຄິງເສຍດາຍຂອງນັ້ນແຫຼະ ນ້ອງແດງ. ກໍບໍ່ຕ້ອງເປັນຫ່ວງດອກ FC ເພິ່ນວ່າຈັ່ງໃດກໍເປັນເຄື່ອງເຈົ້າເບິດແຫຼະ ໃນພື້ນແຜ່ນດິນໂຕນີ້ ໝ່ອງເຈົ້າຢູ່ເຈົ້າຢຽບ ເຈົ້າມີສິດຫຼາຍກວ່າ. ເຈົ້າບໍ່ຕ້ອງເປັນຫ່ວງ ຜູ້ຊ່ອຍເດ້ນີ້ ເວົ້າ ຜູ້ຊ່ອຍເຈົ້ານະ ຜູ້ຊື້ດິນຊື້ດອນເຮັດເຮືອນເຮັດຊານ. ເວົ້າງ່າຍໆ ກໍຖ້າມັນຕາຍກໍໃຫ້ມັນຕາຍຢູ່ໃນດິນເຈົ້າຂອງນີ້ແຫຼະ. ບໍ່ໄດ້ຕາຍດອກ ດິນເຈົ້າຂອງ. ຮະ? ກໍດິນເຈົ້າແລ້ວນີ້ ຊື້ດ້ວຍເງິນດ້ວຍຄຳເນາະ ໃຜຊິໄປເອົາເງິນຄືນໃຫ້ງ່າຍໆປານນັ້ນ ມີບ້ານເມືອງໃດ? ຍ່າເຂົາເນາະ ບໍ່ຍອມເດີ. ລາວຍັງຊິສົ່ງເງິນຄືນບໍ່ນີ້? ບໍ່. ໂອ້ ໄປຊື້ແມ່ນລົດຈັກລົດໄຖ ເອົາ ຂ້ອຍໃຊ້ ຂ້ອຍບໍ່ຢາກໃຊ້ແລ້ວ ໄປສົ່ງຄືນ ເອົາເງິນຂ້ອຍມາ ໃຜຊິໄປເອົາ? ເຂົາກໍຕີລາຄາໜຶ່ງ ອັນນີ້ຄືກັນ. ຄັນເຈົ້າຊິສົ່ງເງິນຄືນ ເຈົ້າກໍຕ້ອງສົ່ງທັງຄ່າເຮືອນຄ່າຊານ ຄ່າຫ້ອງນອກຫ້ອງນ້ຳ ຄ່າເຮືອນຄົວ. ໂອ້ຍ ອັນນັ້ນເວົ້າຄືເດັກນ້ອຍ ອັນນັ້ນເວົ້າຄືຄົນບໍ່ມີສະຕິປັນຍາ. ເຖົ້າຍັງຊິຕາຍແລ້ວກໍຍັງເວົ້າຄືຄົນ ເອີ້ນວ່າຈັ່ງໃດແຫຼະ ໃຫຍ່ຍ້ອນເກີດດົນ ກິນຫຍັງເກາະ ເຖົ້າຍ້ອນກິນເຂົ້າ. ເວົ້າມັນງ່າຍ ຊື້ເຄື່ອງຊື້ຂອງ ມັນການຄ້າການຂາຍ ບໍ່ແມ່ນມັນຊິຄືນງ່າຍໆ. 30,000 15,000. 30,000 ບໍ່? ບໍ່ແມ່ນ 35,000 ບໍ່? ມື້ນັ້ນຂ້ອຍກໍຢາກເວົ້າໃສ່ຢູ່ ເພິ່ນວ່າ 35,000 ຂ້ອຍຫາໄດ້ງ່າຍໆ ຄັນຫາໄດ້ງ່າຍໆ ເຈົ້າຊິໄປຂໍເຂົ້າຫາພະເວດອີ່ຫຍັງວະ? ເປືອກອີກລ້ານ ແຕ່ເຂົ້າເປືອກກໍຍັງຫຼາຍຢູ່ ເຂົ້າເປືອກຍັງ 20 ປາຍຊອງ. ເຂົ້າສານໄປຂໍອີກສາມສອບ. ໄປຂໍໄດ້ນະສາມສອບ. ຂະໜາດຂ້ອຍປູກຕອນນັ້ນເຮັດຫຼັກຄົວນີ້ ປູກອັນນີ້ເຮັດສາມ ສອງສວນສາມສວນ. ຢ້ານເປັນເຂດແດນຫັ້ນເດ້. ເພາະວ່າຄັນເຮັດແລ້ວຢ້ານມັນ ມັນຍັງຄ້າຍໆວ່າຄັນເຮັດປຶບ ດຽວມັນຊິເປັນຂອງເຈົ້າໂດຍສະເພາະ ເພິ່ນກໍຢ້ານຈັ່ງຊີ້. ຍັງຫ້າມ ຍັງຫ້າມແຫຼະ ແບບວ່າຄັນເຮັດແລ້ວມັນຊິເປັນຂອງເຈົ້າ. ມັນເບິ່ງແລ້ວຄືຂອງໃຜຂອງມັນ. ມັນບໍ່ໄດ້ເດີ ແບບຊື້ກໍຄືຊື້ ຂາຍກໍຄືຂາຍ. ບໍ່ແມ່ນຊິມາສົ່ງກັນຄືກັບຄຳເຕັມຫຼິ້ນຂອງຫຼິ້ນຢູ່ ບໍ່ແມ່ນໄດ໋. ຂອງຊື້ຂອງຂາຍມັນສົ່ງຄືນກັນບໍ່ໄດ້. ຄັນສົ່ງຄືນມັນກໍຕ້ອງອີກລາຄາໜຶ່ງ. ນໃດ ເຂົາເວົ້າເຖິງພະຍານຫຼັກຖານ ການຊື້ການຂາຍ ລາຍເຊັນຄັກແນ່ພຸ້ນໃດ໋. ຄັນເອົາຜູ້ຫຼັກຜູ້ໃຫຍ່ມາເວົ້ານະ ໂອ້ຍ ເວົ້າຈັ່ງຊັ້ນມັນກໍເວົ້າໄດ້ ເວົ້າຊື່ໆນະ. ເຂົາເວົ້າຍ້ອນເຈົ້າບໍ່ມີທີ່ເພິ່ງທີ່ອາໄສນັ້ນແຫຼະ ຕາມເບິ່ງນະ. ເວົ້ານີ້ຄືບໍ່ ເຊົ້ານີ້ເຈົ້າໄປຫາລາວນີ້ ລາວກໍເວົ້ານຳເຈົ້າຢູ່ບໍ່? ບໍ່ເວົ້າເລີຍ. ເອີຍນະ ຄຳເຕັມນະຢູ່ນຳແມ່ເດີ ຈັ່ງໃດກໍແມ່ເຮົາຊິປະຊິນີ້ບໍ່ໄດ້ໃດ ຊິດີຊິຊົ່ວກໍແມ່ເຈົ້າຂອງ. ນຳຍາມັນຫັ້ນປະ ທີ່ຂ້ອຍບໍ່ໄດ້ເສຍດາຍສ່ຳລູກ. ໂອ້ຍ ຢ່າວ່າຈັ່ງຊັ້ນຕິ ບັດໃຫຍ່ຂຶ້ນມາເຂົາແມ່ເລີຍເດ້ ສຳຄັນ. ສະໄໝກໍຄືແຕ່ເກົ່າ. ບໍ່ຮູ້ບຸນຄຸນພໍ່ແມ່ບໍ່? ແມ່ເດ້ສຳຄັນນະ ເຈົ້າບໍ່ມີແມ່ ເຈົ້າຊິເກີດນຳ ເຈົ້າຊິໄປເກີດຢູ່ກະຕໍໄມ້ບໍ່ ຄຳເຕັມ? ແມ່ເດ້ສຳຄັນ. ພໍ່ແມ່ລ້ຽງເຮົາມາ ແມ່ນຢູ່ ແມ່ຍ່າກໍໄດ້ ແມ່ເຮົາກໍບໍ່ໄດ້ປະໄດ້ຖິ້ມ ເພິ່ນກໍເບິ່ງແຍງ. ແຕ່ມື້ນັ້ນກໍ ໂອ້ຍ ຄຳເຕັມກໍນອນເບິ່ງພໍ່ແມ່ຜິດກັນຕາດີຕົນ ຄືກັບໃນໜັງເລີຍ ຄືກັບໃນລະຄອນທີວີ. ພໍ່ແມ່ຜິດກັນ ນ້ອງຄຳເຕັມມານອນຢູ່ນີ້ນະ ພໍ່ແມ່ພີ່ນ້ອງ ນອນໂຄດຈະລອງງ່ອງ ນອນເບິ່ງ ເຂົ້າເພນເລີຍ. ບໍ່ໄດ້ກິນຮອດເຂົ້າເພນມື້ນະ. ຈະກິນເຂົ້າ ຢ້ານ ຢ້ານເນາະ ຢ້ານພໍ່ຮ້າຍນັ້ນ ມານອນພີ້ເລີຍ. ຄຳເຕັມກໍນອນຢູ່ຕຽງ ພໍ່ແມ່ກໍທະເລາະກັນໝ່ອງຫັ້ນ ຫຍຸມຫົວກັນ ຄຳຕາກໍນອນຢູ່ອູ່ພຸ້ນ. ບັດເຊົາທະເລາະກັນ ຄຳຕາກໍໄດ້ໄຫ້ ໄຄແນ່ຢູ່ ຮູ້ຈັກຄວາມຢູ່ຄຳຕາເດ້. ອັນນີ້ກໍຮູ້ຈັກຄວາມຄືກັນເດ້ນີ້. ອັນນີ້ແຮງຢ້ານ. ຢ້ານບໍ່? ເຈົ້າຄືບໍ່ຫ້າມຊັ້ນ? ແຕ່ງຍົກທີໜຶ່ງວ່າ. ກໍດຸຮ້າຍມັນເດ້. ໂອ້ ຂ້ອຍບໍ່ໄດ້ຮ້າຍນະ. ພໍ່ດຸຮ້າຍ ກໍເລີຍຢ້ານພໍ່. ບາງເທື່ອພໍ່ຮັກພໍ່ແພງ ພໍ່ຢາກໃຫ້ເກັ່ງກ້າສາມາດນັ້ນແຫຼະ ເພິ່ນຈັ່ງຮ້າຍ ໃຫ້ໝັ່ນຂະຫຍັນພຽນ. ເຂົ້າມາ ພະຍາດ. ພະຍາດຫຍັງ? ນີ້ເດ້ ກອງເດັກ. ພໍແລ້ວກໍເລີຍຮ້າຍ. ເອົ້າ ເດັກນ້ອຍມັນຫຼິ້ນນີ້ກໍຊິເປັນຫຍັງ? ຫຼິ້ນແລ້ວກໍເກັບໄວ້ເທິງນີ້ເນາະ ເຮົາກໍບໍ່ໄດ້ສະເນາະ ຄຳເຕັມເນາະ. ລູກຄືຢາກຫຼິ້ນ ແຕ່ວ່າພໍ່ບໍ່ໃຫ້ຫຼິ້ນ ເພາະວ່າລູກເອົາເຄື່ອງອັນນີ້ມາເດ້. ລູກເພິ່ນຢາກຫຼິ້ນແນວນີ້ແຫຼະ ພາສາເດັກນ້ອຍເນາະ ຫຼິ້ນຂາຍຂອງຂາຍເຄື່ອງ. ເອົ້າ ຈັ່ງໃດກໍໂອເຄແຫຼະ ພໍ່ແມ່ພີ່ນ້ອງ. ກໍຄືນນີ້ກໍນ້ອງແດງເພິ່ນກະ ນ້ອງແຕງເພິ່ນກໍມານອນນຳ. ນອນນຳບໍ່ຄືນນີ້? ນອນຢູ່ນອກຫຼືຢູ່ໃນ? ນອນຢູ່ເຮືອນຄົວຄືເກົ່າ ພໍ່ແມ່ພີ່ນ້ອງ. ບອກລາວເດີ ບໍ່ໄດ້ເວົ້າຈັກຄຳເນາະ ບໍ່ໄດ້ເວົ້ານຳກັນຈັກຄຳ ບອກບໍ່ໄດ້ເດ້ເນາະ. ຈັ່ງໃດກໍຂ້ອຍກໍຊິມາຈົນລາວເຫັນ ຈົນຂ້ອຍເຫັນໜ້າລາວພຸ້ນແຫຼະ. ກິນເຂົ້າແລ້ວໄປ. ຈັກວ່າແຖວນີ້ບໍ່ຈັກນະ. ມື້ວານນີ້ກໍຍັງເຫັນແຖວນີ້ໄປພີ່ນ້ອງ. ມື້ວານນີ້ເຫັນແຖວນີ້ແຫຼະ ຕອນແລງໆ ຕອນເຮົາຕ້ອງ ໄປເວັດ ເຫັນເລີຍ. ວ່າ ລາວມາພີ້ເລີຍ. ມື້ໜ້າຊິຈອບ ທຳທ່າເມືອແລ້ວຊິໂງ່ກັບຄືນ. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ມື້ນີ້ຖືວ່ານ້ອງແດງກະໂອເຄແລ້ວ ສະພາບຈິດໃຈກະໂອເຄ. ນ້ອງຄຳເຕັມກະມາໃຫ້ກຳລັງໃຈແມ່ເດີ ຢູ່ນຳແມ່ເດີ. ໂອເຄ ໂອເຄບໍ່? ຢ່າໃຫ້ໃສ່ຝືດໃສ່ກັນຕິ. ອັນເດ້ຫຼິ້ນ ມື້ໜ້າມື້ໃນຫັດປ້າລຸງເພິ່ນເຫັນ ຊື້ລົດໃຫ້ເລີຍບາດນີ້. ເອົາບໍ່ລົດດູດ? ເອົາບໍ່ລົດ ອັນ ລົດ 10 ລໍ້ນ້ອຍໆນັ້ນ ໃສ່ດິນແກ່ວູນໆ ເອົາບໍ່? ບໍ່ແມ່ນຜູ້ຊາຍເນາະ ຈັກຜູ້ຍິງເຂົາຫຼິ້ນກັນຈັ່ງໃດບຸ. ເອົາລົດຈົກໂລດເນາະ ມາຈົກດິນແຖວນີ້ ກັບລົດ 10 ລໍ້. ເອົາ ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ເຮີ້ຍ ພໍດີບ່າວນົງກໍຊິເອົາເຕົານັ້ນ ພໍ່ແມ່ພີ່ນ້ອງ ເຕົາດັງໄຟໄປໃຫ້ເອື້ອຍອີກຄອບຄົວໜຶ່ງເນາະ. ເຕົາບັກໃຫຍ່ໜຶ່ງ ພໍ່ແມ່ພີ່ນ້ອງ ເຕົາບັກໃຫຍ່ນະ. ພໍດີໃຫ້ບ່າວບາງເພິ່ນຂັບລົດ ຊື້ມາເມື່ອວານນີ້ 150,000 ກີບ ໂຕນ້ອຍ 70 ອັນນີ້ 150,000 ເພິ່ນໃຫ້ເພິ່ນດັງໄຟໃຫ້ເພິ່ນເນາະ. ພໍດີແມ່ເພິ່ນກໍເປັນຫ່ວງເປັນໃຍໃນການຢູ່ການກິນຂອງນ້ອງນົກແມ່ທ້ອງແກ່ນັ້ນແຫຼະ. ກໍຖືວ່າເພິ່ນກະຄອບຄົວອະນາຖາຄືກັນ ກໍເລີຍ ເອົ້າ ຊື້ໃຫ້ເພິ່ນ. ແຕ່ກໍເປັນເງິນເພິ່ນນັ້ນໃດ໋ ພໍ່ແມ່ພີ່ນ້ອງ. ບ່າວນົງເປັນສະພານບຸນໃຫ້ ເຕົາບັກໃຫຍ່ໜຶ່ງ. ປົກກະຕິມັນຊິເປັນນ້ອຍກວ່ານີ້ ແຕ່ໂຕນີ້ໃຫຍ່ພິເສດ. ເພິ່ນຢາກໄດ້ແບບເປັນເຫຼັກ ເປັນໂຄງເຫຼັກໄປເລີຍ ແຕ່ມັນບໍ່ມີ ຕ້ອງສັ່ງອອນລາຍ ແລ້ວກໍແພງພ້ອມ ເກືອບ 200,000 300,000. ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ ເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ໃຫ້ກຳລັງໃຈບ່າວນົງເບິດສູ່ຄູ່ສູ່ຄົນ. ນ້ອງແດງຕອນນີ້ກໍຖືວ່າສະພາບຈິດໃຈໂອເຄ ຢູ່ເຮືອນປົກກະຕິ ໃຫ້ພີ່ນ້ອງ ກັບນ້ອງຄຳເຕັມ. ບ່າວແດງກະຊິມາຕອນຊ່ວງແລງໆ ຊ່ວງເຊົ້າໆນີ້ ກາງຄືນກໍມານອນຢູ່ເຮືອນຄົວເພິ່ນນະ ກາງຄືນນອນຢູ່ເຮືອນຄົວ ກາງເວັນກະບໍ່ເຫັນເພິ່ນ ເພິ່ນກໍໄປ. ບ່າວນົງກໍຊິມາຈົນເຫັນລາວພຸ້ນແຫຼະ ກະດອກກະເດຍ ຊິມາຈົນເຫັນລາວພຸ້ນແຫຼະ ຊິຈອບມາມື້ໜ້າ ຊິຖາມຄັກໆ ຄວາມຮູ້ສຶກມັນເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ.